ໂທຫາບໍ່ຮັບບາດ. ໄປ ພີ່ນ້ອງເອີຍເນາະ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ ເບິດສູ່ສູ່ຄົນ ພີ່ນ້ອງເອີຍເນາະ. ໄປ ເປີດພາບ ເປີດຄລິບມາກະພໍດີທັງໝູ່ຍາເອງ ຢູ່ເຮືອນຢູ່ຊານທາງນ້ອງເວວ ຫຼືວ່າທາງພໍ່ເຖົ້ານ້ອງພັດໄຊ ພີ່ນ້ອງເອີຍເນາະ ທີ່ເສຍຊີວິດໄປແລ້ວ. ສະບາຍດີ ສະບາຍດີລະ. ມາກັບໃຜ? ມາສອງຄົນ ມາຈັກໜ້ອຍອ້າຍກໍເມືອລະ ພໍດີມາອຸ່ນເຮືອນໜ້ອຍໜຶ່ງ. ເສຍໃຈນຳເດີ ແສດງຄວາມເສຍໃຈນຳເນາະ. ເສຍໃຈຫຼາຍໆ. ໃສອັນຜົວເຈົ້າເດ? ອອກໄປຊື້ເກືອ ໂອ້ ເພິ່ນຈຶ່ງໂທຫາບໍ່ຮັບເນາະ. ແມ່ນ ແລ້ວກໍອອກໄປເອົາຫຍັງເກາະ ສະປອດໄລ້ຢູ່ເຮືອນບ່າວນິວນຳ. ໄຟບໍ່ຢາກພໍປານໃດ ຕໍ່ກັນ ຍັງສ່ຳເກົ່າ. ເອົາມາມື້ໃດນີ້ນະ? ມາມື້ຄືນນີ້. ເບິດ ເພິ່ນເບິດຕອນໃດ? ຕອນ 5 ໂມງແລງ. ອໍ ມາຮອດເຮືອນກໍພໍດີ 3 ໂມງເຊົ້າ. ມາແຕ່ວຽງ. ເຈົ້າໄດ້ເອົາຂຶ້ນວຽງອີກເນາະ. ແມ່ນ ໄປ 4-6 ໂມງ. ຈົນວ່າສຸດຄວາມສາມາດເນາະ ພີ່ນ້ອງເນາະ. ລູກເຕົ້າກໍ ສຸດ ຈັ່ງກິນແດ່ ຈັ່ງຄາໃຈ ເຮົາຈັ່ງບໍ່ເສຍໃຈທີຫຼັງເນາະ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ມາເຮືອນດີກະເປັນອີກແບບໜຶ່ງພີ່ນ້ອງເອີຍເນາະ ມາໄປວັດກະອີກແບບໜຶ່ງເດ້ພີ່ນ້ອງເອີຍ ໄປຜັບໄປວາກະອີກແບບໜຶ່ງເນາະ ໄປໂຮງໝໍກະອີກແບບໜຶ່ງພີ່ນ້ອງເອີຍເນາະ. ມາອັນເຮືອນດີກະມີແຕ່ຄວາມໂສກເສົ້າຫັ້ນແຫຼະພີ່ນ້ອງເອີຍເນາະ. ກະຄືວ່າແຫຼະພີ່ນ້ອງ ມັນຫຼີກລ່ຽງບໍ່ໄດ້ເນາະ. ທາງຄອບຄົວທາງບ່າວຍາວກະຫາຊິຜ່ານພົ້ນໄປເນາະ. ມີໃຜມາແດ່ລະບໍ່? ໝູ່ຄູ່ ມີບ່າວຕ້າ ແລ້ວກະບ່າວເວຍ ບ່າວນິວ ມາແລ້ວບໍ່? ເມືອລະ ເມືອແລ້ວ ເມື່ອກີ້ນີ້. ເພິ່ນມາເວັນນີ້ບໍ່? ມາຫວ່າງໃດນີ້ນະ ອໍ ປະມານ 10-20 ນາທີນີ້ແຫຼະ. ອໍ ເພິ່ນກໍເມືອ ໂອເຄ ຢູ່ດົນບໍ່ໄດ້ບ່າວນິວ. ເອີ ພະຍາດເນາະ. ແມ່ນ ແລ້ວກໍບາບລາວບ່າວນິວກໍ ພະຍາດເດ້ພີ່ນ້ອງເອີຍເນາະ. ແມ່ນ ແຕ່ວ່າຕາມຈິງກໍເຮົາບໍ່ຢາກໃຫ້ມາພຸ້ນແຫຼະພີ່ນ້ອງເອີຍ ແຕ່ວ່າມັນກໍຫຼີກລ່ຽງບໍ່ໄດ້ ຄືເວົ້າແຫຼະ ບາງເທື່ອໝູ່ຄູ່ກໍຝືນມາພີ່ນ້ອງເອີຍ. ໄປ ສາມີ ແຕ່ພາອ້າຍໄປກິນ ພາເດັກໆໜ້ອຍ ອ້າຍກໍຊິອອກເມືອຄືກັນແຫຼະເນາະ. ບໍ່ເຫັນໃສ່ກັນເບິດ. ຄົນກໍມາຫຼາຍເນາະພີ່ນ້ອງ. ຖ່າຍເພິ່ນແດ່ ເພິ່ນຢາກເຂົ້າກ້ອງ. ຂໍອະນຸຍາດບໍ່ເຫັນໂລງພີ່ນ້ອງເອີຍ ເພາະວ່າເຫັນໂລງແລ້ວກະມັນເຫຼືອມເນາະ. ອັນນີ້ແມ່ເຈົ້າບໍ່? ແມ່ຢູ່ພີ້ເນາະ. ອໍ ໂດຍໆ. ແລ້ວກໍຊື່ແລ້ວກໍ ຊື່ບ່າວຍາວຈ້ະ ບ່າວຍາວ. ໂດຍ ອັນນີ້ເດີ ກດເດີ ບ່າວຍາວນຳກິນນຳທານຳເຈົ້າ ເອົາມາຈອງກິນທານເດີ ເອົາໄປຊື້. ເພິ່ນບໍ່ໄດ້ຊື້ບໍ່ໄດ້ຂາຍເດີ ບໍ່ໄດ້ຊອກບໍ່ໄດ້ຫາຜູ້ໃດ ອ້າຍລະກໍບຸນ ໄປຫຼັບສະບາຍເດີ ທັງເຖົ້າພໍ່ເນາະ. ບໍ່ເຈັບບໍ່ປວດແລ້ວບາດນີ້ເນາະ. ໄປທາງໃດມາທາງໃດເດີນທາງປອດໄພເຮົາກໍໄດ້ເດີ ບໍ່ເຈັບບໍ່ປວດແລ້ວ. ໄປ ອອກໄປຄຸຍກັນຢູ່ນອກກໍໄດ້. ໂດຍໆ ທອງບຸນເນາະ. ໂດຍ ໂດຍ ໄປ. ໄດ້ແລ້ວນ້ອງ ບໍ່ເປັນຫຍັງ ກິນ ນັ່ງຢູ່ນີ້ກໍໄດ້ ນັ່ງຢູ່ນີ້ກໍໄດ້ ຄຸຍກັບເຈົ້າຄາວດຽວພໍລະ. ຂໍ ເຈົ້າວ່າງຢູ່ບໍ່? ໄປນັ່ງກັບນ້ອງກໍໄດ້. ເອົາ ພີ່ນ້ອງເອີຍ ກ່ອນອື່ນກໍສະແດງຄວາມເສຍໃຈກັບນ້ອງເພິ່ນຫຼາຍໆເນາະ. ກະ ຈັກປີລາວນະ? 52. ເອີ ກໍຍັງບໍ່ໄດ້ເຖົ້າເນາະ. ເພິ່ນຍັງບໍ່ໄດ້ ຍັງຢູ່ໃນກາງຄົນຢູ່ເລີຍພີ່ນ້ອງເນາະ ເຄິ່ງໜຶ່ງເນາະ. ລາວຍັງແຂງແຮງຢູ່ ບໍ່ມີພະຍາດປະຈຳໂຕ. ຄົນກຳລັງເຮັດວຽກເຮັດງານ. ເພາະວ່າ ມາແຕ່ວຽກບໍ່? ລາວມາແຕ່ວຽກ ມາແຕ່ແກ້ງານຂອງເຂົາ ກຳລັງຊິກັບມາບ້ານນັ້ນແຫຼະ ແບບເກີດອຸບັດຕິເຫດກ່ອນ. ລວມເບິດຈັກມື້ທີ່ໄດ້ປິ່ນປົວເພິ່ນນະເນາະ? ຕັ້ງແຕ່ວັນທິດຂອງເດືອນກ່ອນ ຈົນຮອດປັດຈຸບັນນີ້ ທີ່ເຮົາຂໍໄລ່ກໍເຮົາກໍບໍ່ຈື່ຄືກັນ ຖ້າບໍ່ເກີນ 2 ທິດປາຍນີ້ແຫຼະ. ທີ 28 ເດືອນທີ 28 ປະມານທິດປາຍນີ້ແຫຼະ ທິດປາຍ. ອາທິດປາຍເນາະ. ໂດຍ. ເພາະວ່າມື້ລາວເກີດອຸບັດຕິເຫດ ທັງໝໍຍາວເອງກະກັບນ້ອງຜັດໄທກະພາກັນກຳລັງມາແຕ່ວຽກພີ່ນ້ອງເນາະ. ກະບໍ່ຄິດວ່າຊິເກີດເລື່ອງແບບນີ້ພີ່ນ້ອງເອີຍ. ກະໄດ້ປິ່ນໄດ້ປົວຢູ່ ແຕ່ວ່າກະມັນໜັກເນາະ. ມັນເປັນຈັ່ງໃດນ້ອງ? ເພິ່ນ ຄູ່ກໍລະນີເພິ່ນ ເພິ່ນວ່າຈັ່ງໃດ? ເອົາເຂົ້າກົດຕຳຫຼວດແລ້ວ ທຳອິດລະເພິ່ນບໍ່ໄດ້ຢາກຍອມຮັບ ເພິ່ນຕົວະອີກວ່າຜູ້ຫຍັງເກາະ ຜູ້ຂັບລົດດຳຫາເຂົ້າສະຫວັນແລ້ວ. ອັນທີ່ຈິງກໍຄືເປັນເພິ່ນເອງຫັ້ນແຫຼະ ຕາມທີ່ໄດ້ຍິນເຂົາເວົ້າ ເພາະວ່າມີກ້ອງຫຼອນບ້ານຢູ່ໃນນັ້ນພໍດີ. ຄົນຫຍັງ? ຄົນລາວນີ້ບໍ່? ຄົນຫວຽດ. ຄົນຫວຽດ. ຕອນນີ້ນີ້ຢູ່ໃສ? ຢູ່ກົດຕຳຫຼວດຕອນນີ້ ເຂົາກຳລັງໄກ່ເກ່ຍຄະດີຢູ່. ເລື່ອງອັນເພິ່ນຮັບຜິດຊອບເພິ່ນວ່າຈັ່ງໃດ? ເພິ່ນກະຮັບຜິດຊອບໃຫ້ແຕ່ 20 ລ້ານກ່ອນ ເພາະວ່າເພິ່ນກໍຍັງເອົາພີ່ນ້ອງທາງຫວຽດມາ. ບໍ່ມີປະກັນໄພບໍ່? ເຂົາກໍໜ້າຈະມີຫັ້ນແຫຼະ ແຕ່ເຮົາກໍຕ້ອງແບບຫຍັງ ດຳເນີນເລື່ອງຫັ້ນນະ ດຳເນີນການຫັ້ນ ເຮັດນັ້ນເຮັດນີ້ແຫຼະ ເຮົາກໍບໍ່ຮູ້ວ່າຊິໄດ້ໄວໄດ້ເລັວສ່ຳໃດໄດ້ສ່ຳໃດ. ອັນ 20 ລ້ານນັ້ນບໍ່? ກໍໄດ້ແຕ່ 20 ລ້ານ. ຕອນນີ້ເຈົ້າໄດ້ແຕ່ 20 ລ້ານ. ແຕ່ວ່າເຂົາວ່າເຂົາແສນເທົ່າໃດ? ອັນນີ້ເຮົາກໍຍັງບໍ່ຮູ້ນຳຜູ້ໃຫຍ່ເລີຍ ເພາະເຮົາຍັງບໍ່ໄດ້ຖາມນະ ເພາະວ່າເລື່ອງມັນກໍວຸ່ນວາຍແດ່. 20 ລ້ານມັນກໍເນາະ ຄ່າປິ່ນປົວເຮົາກໍເບິດຫຼາຍແລ້ວ ກໍເບິດກ່ອນ. ໂອ້ ຄ່າໂຮງໝໍມື້ໜຶ່ງກໍຈັກຊິກຸ້ມຫຼືບໍ່? ນັ້ນແຫຼະ ມັນ ຄັນເວົ້າເລື່ອງເຮົາຄົນເຮົາ ເຮົາກໍຢາກເອົາຄົນເຮົາໄປສ່ຳ 20 ລ້ານນະ ປານໃດດອກເນາະ ເພາະວ່າຄ່າປິ່ນປົວນັ້ນເຂົ້າເກືອບແສນ. ແປັບດຽວກໍເບິດ ເພາະວ່າມີຫຍັງຫຼາຍເຂົ້າໂຮງໝໍ. ເພາະວ່າເຮົາຢາກໃຫ້ເພິ່ນດີ ເຮົາກໍສຸມຢາໃສ່ ແບບວ່າເຮັດແນວໃດກໍໄດ້ໃຫ້ພໍ່ເພິ່ນດີ ສຸດຄວາມສາມາດ. ສຸດຄວາມສາມາດ. ເອີ ກໍ ເພາະວ່າເຮົາກໍຈັ່ງ ຖາມວ່າ ເສຍໃຈ ຖາມວ່າອັນຄຸ້ມບໍ່? ເຮົາບໍ່ຄຸ້ມສ່ຳໃດເນາະ ມັນຄົນລະເລື່ອງກັນເລີຍ ແຕ່ຄືໜ້ອຍໂພດນະ ສຳລັບອ້າຍວ່າ ໜ້ອຍອີ່ຫຼີ ໜ້ອຍ ມັນຄືວ່າ 20 ລ້ານເລີຍ ການສູນເສຍເຮົາເນາະ. ກະຈັກຊິວ່າແນວໃດ ກໍບໍ່ແມ່ນເບິດໜ້ອຍໆ ເບິດກໍເປັນສອງສາມແສນ. ແມ່ນ ເຊື່ອ ໄປຫົກເບິດຫຼາຍ ໄປຫົກເບິດແສນກວ່າ ຄ່າຫ້ອງກໍຄືລະໝື່ນໄປ ບໍ່ລວມຄ່າຢາ ຄ່າຫັ້ນຄ່ານີ້. ບັດນີ້ປົງມື້ໃດເນາະ? ປົງບໍ່ ວັນພະຫັດ. ມື້ນີ້ວັນອັງຄານ ວັນອັງຄານ ມື້ຮືເນາະ ວັນອື່ນຊານຫຼາຍມື້ຢູ່. ຖ້າຊິເອົາໄປມື້ດຽວມັນໄວກວ່າ ເອົາມາວັນພະນີ້ ຄືພໍ່ສະແພງເລີຍເນາະ ເອົາມາວັນພະ ແລ້ວກໍເຮັດບຸນເນາະພີ່ນ້ອງເອີຍ ເຮັດບຸນມື້ໃດນີ້? ເຮັດບຸນມື້ໃດ? ແຕ່ວ່າເຈົ້າຂອງຍັງບໍ່ໄດ້ຮູ້ຊ້ຳຈັກບໍ່? ເປັນຄືຂອງຂ້ອຍເລີຍນີ້ ວັນຈັນ ເປັນ ເອີ ວັນເສົາ ວັນຈັນ ວັນຈັນຕັ້ງກັບ ຫຼືວ່າວັນທິດຕັ້ງ ວັນຈັນໃສ່ບາດ ວັນທິດ ວັນທິດ ເປັນຂອງເອື້ອຍເລີຍ ມັນເຮົາຄິດຂ້າ ເຮັດຫຼາຍຢູ່ ເຮັດຫຼາຍໃບເພິ່ນກວ້າງຢູ່ນະ ເຮັດຂ້າອອກ ແບບວ່າມັນຂະໝັງເລີຍພີ່ນ້ອງ ເຮັດຫຍັງກໍບໍ່ຖືກ ແລ້ວຂຽນຫຍັງກໍຜິດໆຖືກໆເດ້ ເຮືອນສະແພງກໍອັນນັ້ນອັນນີ້ ມັນກໍແບບເຮົາແບບ ມັນຊຸນລະມຸນ ມັນຂະໝັງ. ບັດນີ້ລູກຈັກຄົນ? ລູກ ມີນ້ອງຄົນດຽວ ເຮົາເອື້ອຍກົກ. ເຈົ້າເອື້ອຍກົກບໍ່? ມີລູກສອງຄົນແມ່ນບໍ່? ເອີ ແລ້ວມີນ້ອງສາວຜູ້ດຽວ. ສອງສາວ ຮັກສ່ຳກັນເນາະ. ເອົ້າ ເລື່ອງອັນນີ້ໃຜກໍເນາະ ກໍຮັບ ຮັບ ມັນຄືວ່າແລ້ວມັນເກີດຂຶ້ນໄວໂພດເນາະນ້ອງເນາະ ພີ່ນ້ອງເອີຍ. ກໍບໍ່ຄິດວ່າຊິເກີດຂຶ້ນກັບຕົວເອງຊັ້ນນະ ເຫັນແຕ່ຄົນອື່ນ. ເກີດຂຶ້ນແບບກະທັນຫັນ ເພາະມັນບໍ່ມີໃຜວ່າຕັ້ງຮັບໄດ້ເນາະ ພີ່ນ້ອງເອີຍ. ຄືກໍລະນີຂອງຊຸມອ້າຍບັດໄດ້ປິ່ນໄດ້ປົວຢູ່ ໄດ້ປິ່ນກໍຍັງທຳໃຈບໍ່ໄດ້ ກະແມ່ນ ແຕ່ວ່ານີ້ຄືແບບວ່າໄດ້ປິ່ນໄດ້ປົວຄືກັນ ແຕ່ວ່າມັນກະຄືວ່າແຮງໂພດເນາະ. ຂະໜາດພໍ່ຈະແພງຜົວມາຫຼາຍປີຫັ້ນນະ ເຮົາກໍຍັງແບບຄິດຮອດ ບາງເທື່ອກໍ ຄິດຮອດແລ້ວເພິ່ນກໍຢູ່ໃນເຮືອນໃນຊານເນາະ ເຮົາກໍແບບຄິດຮອດຂ້ອຍນຳນ້ອງນຳແວງ ເພິ່ນກໍເບິ່ງລູກເບິ່ງຫຍັງ ແລ້ວກໍໄຫ້ ແຕ່ຄິດຮອດພໍ່ ກໍຄືລາວຍັງບໍ່ໄດ້ຕາຍນະ ສະເພາະໃຈ ແນວມັນ ຄືມັນ ຂອງແບບນີ້ມັນກໍຢູ່ໃນໃຈເຮົາຕະຫຼອດຢູ່ແລ້ວແມ່ນບໍ່? ຄືພໍ່ອ້າຍຈາກໄປຫຼາຍປີ ກໍຄືວ່າຍັງບໍ່ໄດ້ເສຍເດ້ ຄືວ່າລາວຍັງເມືອຢູ່ເຮືອນຢູ່ຊານເມຍລາວພຸ້ນ ແຕ່ວ່າຄວາມເປັນຈິງລາວໄປແລ້ວນະ ພີ່ນ້ອງເອີຍ. ແຕ່ວ່າຜູກພັນຊື່ໆ ຄິດວ່າເພິ່ນກໍຍັງຢູ່ຫັ້ນແຫຼະ. ແມ່ນ. ຕາມທີ່ແບບເພິ່ນເຄີຍຢູ່. ນີ້ກໍຄົນ ລາວກໍຟື້ນມາກໍເຮັດຫຍັງບໍ່ໄດ້. ລາວເວົ້າໄດ້ ຄືນ ເວົ້າບໍ່ໄດ້ ບໍ່ໄດ້ຕອບສະໜອງ. ລາວໄດ້ ລາວມີແຕ່ແບບວ່າລາວຟື້ນຂຶ້ນມາ ລາວມືນຕາ ແລ້ວກໍພັບຕາໄປມາ ໄດ້ແຕ່ແບບສ່າຍຫົວ ເພາະວ່າຕີງບໍ່ໄດ້ ເພາະວ່າກະດູກສັນຫຼັງຂອງລາວມັນທັບເສັ້ນປະສາດທຸກຢ່າງເລີຍ. ໄດ້ເວົ້າຫຍັງ ຍັງບໍ່ໄດ້ເວົ້າຫຍັງເລີຍບໍ່? ຮ່າງກາຍ ບໍ່ໄດ້ ລາວຢາກສັ່ງເສຍຫຍັງກໍຍັງບໍ່ໄດ້ເລີຍ. ຄົນບໍ່ທຳງານ ຂະໜາດພໍ່ສະແພງຍັງເວົ້າວ່າຢາກສັ່ງ ແຕ່ໄປ ລາວຫາກອື້ຫຍັງກໍບໍ່ໄດ້ ແຕ່ແບບເທື່ອທີ່ວ່າຂອດ ທີ່ຫຍັງທີ່ແບບມັນຢູ່ໃນປາກເພິ່ນ ເພິ່ນຕ້ອງໄດ້ແບບເວົ້າໄວເອົາ. ຮ່າງກາຍແບບມັນໄປ. ເອົ້າ ມາວ່າບໍ່ເຫັນ ບໍ່ໄດ້ເຫັນໃດ ໄດ້ແລ້ວ 5 ປີ 6 ປີ ຕາມຫົວ. ຂ້ອຍເລີຍຄິດວ່າເຈົ້າເຫັນຈົນຖືແຟດມານຳ ຫຼືວ່າຊິຖ່າຍຄລິບມານຳ. ແລ້ວ ສະບາຍດີ. ກຳລັງຕໍ່ດອກໄຟ ຢາກໄປຢາກມາຢູ່. ເສຍໃຈນຳເດີເນາະ ທັງສອງຄົນ. ກຳລັງຫາອັນນັ້ນ ຕໍ່ໄຟໂຊລ່າ ຕໍ່ຟືນໄຟເພີ່ມບໍ່? ແຈ້ງ ອັນນັ້ນເດ້ ເຫັນບໍ່ ໂຕໝໍນິວຕັດຫົວມັນນະ. ບໍ່ເຫັນ ເຫັນຫົວຕັດແລ້ວກໍຖິ້ມແບບນັ້ນເລີຍ ຫຼືວ່າເຂົາເກັບໃສ່ຖົງຂີ້ເຫຍື້ອແລ້ວບໍ່? ໄປຕໍ່ຟືນໄຟເອົາແຫຼະ ບໍ່ເປັນຫຍັງນ້ອງເອີຍ. ບໍ່ເປັນຫຍັງດອກ. ເສຍໃຈນຳເນາະ ທີ່ໄດ້ກະທຳໃຈ ກະອາດຈະບໍ່ໄດ້ ແຕ່ກະຕ້ອງພະຍາຍາມ ແບບເຮົາກະຍັງ move on ບໍ່ໄດ້ນະ. ເອີ ແນວມັນແຫຼະເນາະ. ພາຍໃນໄລຍະນີ້ກະ ໜັງກະຍັງຄ້ອຍ ກະຍັງໄຫ້ ຄິດ ທຳໃຈໄດ້ຢູ່. ຕອນນີ້ຄົນຫຼາຍຄົນກະບໍ່ແລ້ວ ບໍ່ແລ້ວ ງຽບໄປ ໂອ້ຍ ຄ້ອຍ ແຕ່ກະທຳໃຈ ເຮົາກະຄິດວ່າເຮົາໄປທາງທີ່ດີແລ້ວ ເຮົາກະເບິດເວນເບິດກຳ. ໄປແບບບໍ່ໄດ້ສັ່ງລາເລີຍເນາະ ບໍ່ໄດ້ບອກ ບໍ່ໄດ້ກ່າວເລີຍ. ບໍ່ໄດ້ຄິດເນາະ ແບບເຮົາກະທຳ ເຮົາກະໃຊ້ຊີວິດປະຈຳວັນທຳມະດາ ໄປເຮັດວຽກງານມາ. ລາວເຮັດວຽກຫຍັງຊັ້ນນ້ອງ ແຕ່ລະມື້? ລາວຫຍັງເກາະ ເຈາະນ້ຳກັບໝູ່ລາວ. ເຈາະນ້ຳ. ຄືເຈາະນ້ຳຄືສັ່ງຫັ້ນແຫຼະ. ເຈາະນ້ຳຕາມນ້ຳບາດານເນາະ. ອໍ ລາວກໍເຮັດໄປດົນໆແລ້ວ. ສົງໄສແບບນ້ຳ ຈັກປີເກາະ ອາຍຸຈັກປີເກາະ? 52 52 ປີ. ລາວກໍເຖົ້າແລ້ວ ສ່ຳກຳລັງແບບ ຄົນກຳລັງແຂງແຮງ ຂະໜາດພໍ່ສະແພງກໍຍັງບໍ່ເຖົ້າເລີຍ ກຳລັງແບບໄວທຳງານ ເນາະ. ອັນນີ້ກໍເປັນເຮືອນຊານນ້ອງເພິ່ນ ພີ່ນ້ອງເນາະ. ແລ້ວກໍຄືວ່າເຫັນຂະໂມຍຂຶ້ນເຮືອນອີກບໍ່? ແມ່ນອີ່ຫຼີບໍ່? ຈັບໄດ້ແລ້ວບໍ່? ຈັບບໍ່ໄດ້ ເພາະວ່າບໍ່ມີກ້ອງວົງຈອນ ບໍ່ມີຫຍັງ. ບໍ່ມີໃຜຢູ່ເຮືອນເລີຍບໍ່? ມີແມ່ເຖົ້າລາວນອນຢູ່ນອກ ແຕ່ວ່າໂຈນນະເຂົ້າມາທາງຫ້ອງນ້າສາວ ເພາະວ່າຫ້ອງນ້າສາວຫັ້ນຫຍັງເກາະ ເປີດປ່ອງຢ້ຽມໄວ້ນະ ແລ້ວເພິ່ນຫາປີນກຳແພງຕົວນີ້ແຫຼະມາ. ມັນຈະມີໄມ້ທ່ອນໜຶ່ງຄ້ຳກຳແພງໄວ້ ກຳແພງເຮືອນເຮົາມັນຊິລົ້ມໃສ່ແລ້ວ ຢ້ານເພິ່ນໄຕ່ຕາມໄມ້. ໄດ້ຫຍັງ ໄດ້ຫຍັງໄປ? ເງິນ. ແລ້ວມີຫຍັງເສຍບໍ່? ເງິນເດືອນນ້າສາວ. ຮະ? ເງິນເດືອນນ້າສາວ. ເທົ່າໃດ? 2 ລ້ານ. 2 ລ້ານກີບ. ເຈົ້າ ມາໄວ້ວ່າຊິໃສ່ຄ່າເທີມລູກ. ບໍ່ໄດ້ອັດບໍ່? ປະຕູຫ້ອງນອນກໍບໍ່ໄດ້ອັດ ພໍ່ເຖົ້າລາວຫຍັງເກາະ ໄດ້ຍິນສຽງຢູ່ ແຕ່ລາວຄິດວ່າເປັນແມວ ເພາະມັນຈະມີແມວຈອນສອງໂຕໃຫຍ່ນີ້ວົນໄປວົນມາຢູ່ຕະຫຼອດ ລາວກໍເລີຍບໍ່ຄິດຫຍັງ. ເຈົ້າຄິດວ່າຮູ້ຢູ່ບໍ່ຄົນ? ພໍຮູ້ຢູ່ບໍ່ວ່າເປັນໃຜເນາະ? ບໍ່ໃກ້ບໍ່ໄກນະບໍ່? ບໍ່ໃກ້ບໍ່ໄກ ເພາະວ່າເພິ່ນຈອດຢູ່ແລ້ວ. ເພາະວ່າເຮົາສັນນິຖານໄດ້ ເພາະວ່າມັນຕ້ອງມີລັອກໆແລັກໆຢູ່ແຫຼະຄົນເຮົາ ແຕ່ວ່າເຮົາຈັບຂະໜັງຂ້າງເຂົາບໍ່ໄດ້ຊື່. ຄັນບໍ່ແມ່ນຄົນໃກ້ກໍບໍ່ ກໍບໍ່ແມ່ນວ່າແຕ່ເທື່ອດຽວ ຂຶ້ນເຮືອນມັນຫຼາຍເທື່ອເລີຍ. ເພາະວ່າເຂົາສັງເກດຢູ່ແລ້ວວ່າຢູ່ເຮືອນນີ້ ຫຼັກໆກໍສ່ວນຫຼາຍຊິເປັນຜູ້ຍິງກັບເດັກນ້ອຍ. ຜູ້ຊາຍກະມີແຕ່ສອງຄົນ ພໍ່ເຮົາກັບເຖົ້າ ບໍ່ມີໃຜເລີຍ. ແຮງເນາະ ຈະມີຜູ້ເຖົ້າກັບຜູ້ຍິງບັດນີ້. ພໍດີປະສົບ ກໍພໍເປັນແລ້ວເນາະ ອັນທີ່ວ່າອັນຂຶ້ນເຮືອນ ໂຈນຂຶ້ນເຮືອນນັ້ນກໍ ພີ່ນ້ອງເອີຍເນາະ. ເຂົາອາໄສຈັງຫວະເຂົາຮູ້ແລ້ວ ຊຸນລະມຸນ ມາຈອດ ແຕ່ເຂົ້າຫ້ອງນະ ເຂົ້າຫ້ອງໃຜເກາະ? ຫ້ອງນ້າສາວ ເຮືອນຂອງແມ່ເຖົ້າ. ບໍ່ແມ່ນເຮືອນຫຼັງນີ້ບໍ່? ບໍ່ ທາງຫຼັງ ເພາະວ່ານ້າສາວເຂົາຫາມານອນເຮືອນຫຼັງນີ້ ເພາະວ່າເຮົາມາຢູ່ມຸກຕອນນັ້ນ. ອໍ ກໍບໍ່ເຫັນໄປ ບໍ່ແມ່ນຢູ່ໂຮງໝໍ 109 ໄປເຝົ້າພໍ່ຕອນນັ້ນ. ແມ່ນ ກຳລັງເອົາມາແຕ່ມຸກ ມາແຕ່ມຸກ. ໃນເຮືອນຫຼັງນີ້ກໍບໍ່ມີໃຜເຝົ້າ ກັບນ້າສາວກໍມາເຝົ້າ. ແຕ່ເຮືອນຕິດກັນສອງຫຼັງ. ແມ່ນ ເຮືອນຕິດກັນສອງຫຼັງ. ເຮືອນນັ້ນ ເຮືອນນ້ອຍ ເຮືອນສາວແອກັບສາວວັດ. ບໍ່ ຄືເຮືອນ ມາປາດຄໍ ຄືເຮືອນນັ້ນ ເຮືອນນັ້ນ ເຮືອນແມ່ເຖົ້າ ເຖົ້າຈ່ອຍກັບເຮືອນນັ້ນຕິດກັນນະ. ໃຊ່ ເນາະ ທຸກເທົ່າໃດແຮ່ງຊ້ຳ ເພິ່ນວ່າຢູ່. ແຕ່ວ່າຈັບ ຍັງຈັບບໍ່ໄດ້ເນາະນ້ອງເນາະ. ໄດ້ແຈ້ງກອງຫຼອນມາເບິ່ງຫັ້ນເບິ່ງນີ້ ກໍເຮັດຫຍັງບໍ່ໄດ້ຄືເກົ່າ. ເຫັນໃນກ້ອງວົງຈອນ ລາວກໍຂີ່ມາດີເນາະ ຂີ່ລົດແຊງມາປາດດຽວເລີຍ ຢ້ານໃນລົດຫັ້ນແຊງມາ. ຂອງເຮົາ ລາວກໍຂີ່ລົດບໍ່ໄວອີກ ຖ້າລາວຂີ່ໄວຫັ້ນ ລາວໄປຕັ້ງແຕ່ມື້ແລກ. ຂີ່ທຳມະດາ ເຫັນໃນກ້ອງ ຂີ່ຊ້າ ເພາະວ່າຂີ່ລົດຊ້າ ຂີ່ແບບທຳມະດາ ຂີ່ແບບທຳມະດາ ເຈົ້າຂ້ອຍ ປະມານຊ້າໆ ເຫັນລາວຂີ່ມາ ລົດມັນແຊງປຸບມາບາດດຽວ. ມັນແຊງ ຢູ່ໃສເກາະ ອັນທີ່ວ່າຊົນ? ຄລີນິກໝໍບຸນໂຮມ ຕໍ່ໜ້າ ໂອ້ ໂຮງຮຽນ ມສ ຊຸມພອນ ຄ່ອຍລົງມາເດ້. ອັນນັ້ນບໍ່? ເອີ ອັນຫ້ອງກົມມາກະທັນ. ລາວລະຢູ່ເບື້ອງໃດລາວ? ລາວທາງເມືອເລີຍ ແລ້ວລົດມັນແຊງກັນແຫຼະ ລົດຫວຽດແຊງກັນ ບໍ່ມີຄົນ ແລ້ວກໍໃສ່ມາທາງ ແຊງເຮົາກິນນີ້ແຫຼະ ຂີ່ມານະ. ເຂົາໃຫ້ເຂົາແຊງເນາະ. ແຕ່ທາງມັນເປັນຂອບ ຂອບມັນເປັນຮ່ອງ. ບໍ່ແມ່ນເວົ້າໄດ໋ພີ່ນ້ອງເອີຍ ລົດຫວຽດນີ້ມັນຄືໄດ້ສັ່ງເດ້ ຄືເຮົາໄປມັນບຽດບຽດເອົາເຮົານະ. ຍາກ ແຕ່ຍາກ ຂີ່ມາກິນກໍຍັງແຊງເຮົາ. ແລ້ວຊຸມເຈົ້າຮູ້ໄດ້ຈັ່ງໃດຊັ້ນ? ໃຜໂທຫາ? ໝູ່ຂອງນ້ອງສາວເຮົາ ເພິ່ນຄຸ້ນໜ້າຄຸ້ນຕາຂອງເຮົາຫັ້ນນະ ກໍເລີຍໂທມາ. ອໍ ແຕ່ຍັງມີໂທເຫັນ ເນາະ ຂອງຮ້ານກິນດື່ມເລີຍ. ອໍ ແບບມີຄົນເຫັນເຫດການທັນໃຈເນາະ. ກ່ອນຮ້ານກິນດື່ມ ກ່ອນຮ້ານກິນດື່ມຕຳ ກ່ອນຮ້ານກິນດື່ມ ເກືອບຖັດໄປອີກ ໄປອີກ ເຂົາກໍໄດ້ຍິນສຽງຫັ້ນແຫຼະ ເຂົາກໍເລີຍອອກມາຈອບເບິ່ງ ເປັນພໍ່ລາວບໍ່ ກໍແນມໂດນເຕີບນີ້ ເພາະວ່າແຕ່ໝູ່ນຳໝູ່ກໍເລີຍໂທມາຫາ. ທາງນີ້ເຮົາກໍກຳລັງຊິນອນ ເຮັດວຽກເມື່ອຍໆເນາະ ກຳລັງຊິປົມຫົວນອນ ກໍໄດ້ຍິນສຽງແມ່ກັບນ້ອງໄຫ້ ກໍເລີຍແລ່ນໄປເບິ່ງ ຖາມເປັນຫຍັງ ເປັນຫຍັງ ຄືພໍ່ລົດຕຳ ເຮົາກໍເລີຍຂີ່ລົດແລ່ນໄປເບິ່ງ. ຊ່ຳນີ້ແຫຼະເນາະ 9 ໂມງເລີຍ. ລາວບໍ່ໄດ້ເມົາອີກມື້ນັ້ນ. ແມ່ນ ເຮົາເດ້ ເຮົາເວົ້າຢູ່ ລາວກໍບໍ່ໄດ້ເມົາ ບໍ່ໄດ້ກິນຫຍັງ ມີແຕ່ເມຍໂທນຳ. ແມ່ນ ນຳແມ່ເຮົາໂທນຳມື້ ຖ້າເຮົາມາຄ່ຳມາ. ແມ່ນ ມີແຕ່ເມຍໂທນຳ ແລ້ວກໍບໍ່ໄດ້ກິນ ບໍ່ໄດ້ເມົາ. ໄປຊັ້ນ ມີແຕ່ອ້າຍຊິອອກເມືອປະກ່ອນເດີ ເດີ ມີແຕ່ພຸ້ນແຫຼະ ມື້ສົ່ງສະການ ກັບສົ່ງສະການແລ້ວກໍແມ່ນເຮັດບຸນຕໍ່ພຸ້ນເນາະ ພຸ້ນລະ ກໍຊິໄດ້ມາເລື້ອຍຢູ່ພີ່ນ້ອງ ກໍເທົ່າວິດງານຕິດການພຸ້ນແຫຼະເນາະ ຊິກຳມາຮ່ວມງານ ກະກາງເວັນກໍຊິໄປວຽກກ່ອນ ກາງຄືນນະຈັ່ງວ່າກັນ ຖ້າມາຊິມາກໍແມ່ນມາມື້ອັນສົ່ງສະການພຸ້ນເດີ ບັດນີ້ເດີ ເພາະວ່າຊິໄດ້ໄປວຽກຄືເຈົ້າຮູ້ຫັ້ນແຫຼະເນາະ ພຸ້ນແຫຼະ ມື້ສົ່ງສະການພຸ້ນແຫຼະຊິໄດ້ມາ ກໍຝົນຕົກ ຊ່ຳຄືແຕ່ວ່າຝົນບໍ່ຕົກມື້ນີ້ເນາະ. ແມ່ນ ຕົກແຕ່ຊ່ວງເຊົ້າພຸ້ນແຫຼະ. ເບິດແລ້ວບໍ່ຈັກ ຊ່ຳຄືມື້ຄືນນີ້ນະ ໂອ້ໂຕ ເບິດຄືນເລີຍພີ່ນ້ອງເອີຍເນາະ. ພາຍຸອີກ ອັນນີ້ແບບວ່າເບິດບາດດຽວເລີຍກະດີເນາະ ຄົນມາ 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 ຄົນມາເລື້ອຍໆ ແຂກມາເລື້ອຍໆ. ຄັນຝົນຕົກນີ້ ເຮົາກໍມາບໍ່ໄດ້ຄືກັນ. ໄປຊະເຮີ້ຍ ມີແຕ່ເອົາໄປປະນ້ອງກ່ອນເນາະ ມີແຕ່ມື້ບຸນ ຫຼືວ່າມື້ສົ່ງສະການ ອ້າຍຊິເຂົ້າມາໃໝ່ເດີ. ຈັ່ງໃດກໍເສຍໃຈອີກຮອບໜຶ່ງເນາະ ຖືໄວ້ເດີ ໄປອອກເລີຍເດີ. ພີ່ນ້ອງເອີຍ ມາກິນທານເພິ່ນນັ້ນ ຮະ ແປັບໜຶ່ງ ພີ່ນ້ອງເອີຍ ນີ້ກໍເປັນທາງເພິ່ນມາກິນທານໝູ່ຄູ່ເອື້ອຍນ້ອງເພິ່ນ ພີ່ນ້ອງເອີຍເນາະ ມານຳກັນເນາະ 59 ເນາະ ແຕ່ລາວວ່າ 52 ກິນເນາະ. ຢູ່ດີມີແຮງເບິດສູ່ໆທຸກຄົນ ພີ່ນ້ອງເອີຍເນາະ ສະແດງຄວາມເສຍໃຈກັບນ້ອງເພິ່ນອີກຮອບໜຶ່ງ ຢູ່ດີມີແຮງເດີ ພີ່ນ້ອງເອີຍເນາະ.